ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກະຄື ຫຼັງຈາກທີ່ອ້າຍຈ່ອຍເນາະ ອ້າຍຈ່ອຍກັບເອື້ອຍມົດເພິ່ນມາພີ່ນ້ອງເອີຍເນາະ ມາຫາລູກຫາເຕົ້າເພິ່ນເນາະ ມາເບິ່ງເຮືອນເບິ່ງຊານເນາະ ມາຢ້ຽມມາຢາມລູກເຕົ້າ ແລ້ວກະຊິມາເລື່ອງນ້ອງຕຸກນຳຫັ້ນແຫຼະເນາະ. ຕອນນີ້ເຮົາກະເຂົ້າມາຫາເພິ່ນເປັນເວລາຍາມເຊົ້າພີ່ນ້ອງເອີຍເນາະ ວ່າເພິ່ນຢູ່ບໍ່ ຫຼືບໍ່ຢູ່ ຫຼືວ່າເພິ່ນໄປຫາລູກສາວເພິ່ນແລ້ວບໍ່ ຫຼືວ່າຈັ່ງໃດ. ອັນນີ້ກະດີເນາະ ຊິຢູ່ແຕ່ລູກເຂີຍກັບລູກສາວບໍ່ ອັນນີ້ກະດີເນາະ. ຈັ່ງໃດກະຜູ້ໃດເຂົ້າມາເບິ່ງມາຊົມກະເບິ່ງຄລິບຍາວໆໃຫ້ເດີພີ່ນ້ອງເອີຍເນາະ ເບິ່ງຄລິບຍາວໆໃຫ້ແດ່ ແລ້ວກະເປັນກຳລັງໃຈໃຫ້ແດ່ເດີເນາະ. ບໍ່ວ່າໄລຍະຫ່າງພີ່ນ້ອງເອີຍເນາະ ດຽວຈັ່ງເຂົ້າໄປທາງເຮືອນນ້ອງເພິ່ນພ້ອມໆກັນເນາະ ວ່າເຂົາເຮັດພິສັງກັນຢູ່ຕອນນີ້ເນາະ. ໄປ ໂອ້ ກຳລັງຊ່ວຍເຂົ້າ ປາດໂທ້ ມາຊ່ວຍເຂົ້າແຕ່ເຊົ້າແທ້ອັນນີ້ ບໍ ຄືມາຊ່ວຍເຂົ້າແຕ່ເຊົ້າແທ້. ເອົາ ສະບາຍດີ ສະບາຍດີ ນ້ອງໂອ. ອ້າຍ ນ້ອງໂອ ເຂົາໄປໄຖນາກໍບໍ່ໄດ້ໄປຊ້ຳບາດນີ້ ເກີດເຫດການຜິດພາດພີ່ນ້ອງເອີຍ. ຜິດພາດແນວໃດ? ສະບາຍດີນ້ອງແຕ. ສະບາຍດີ. ສະບາຍດີນ້ອງບອຍ. ເກີດເຫດການຜິດພາດ ບໍ່ເຂົ້າໃຈກັນແຫຼະ ຄັນແບບນີ້. ໃຜກິນນ້ຳແດງແຕ່ເຊົ້າແທ້? ໃຜເປັນກຸມານແຕ່ເຊົ້າແທ້? ຮະ? ຂ້ອຍນີ້ແຫຼະ ນ້ອງນີ້ແຫຼະ ກະວ່າຕິ. ເອົາເອື້ອຍໝົດໄປໃສ່ ໄປດິ. ກິນແລ້ວບໍ່? ກິນແລ້ວບໍ່ເຂົ້າເຊົ້າ? ຍັງບໍ່ທັນກິນຢູ່. ເອື້ອຍໝົດບໍ່ຢູ່ບໍ່? ຍັງບໍ່ທັນໄດ້ກິນເຂົ້າເຊົ້າຢູ່. ເອົານ້ອງແຕແມ່ບໍ່ຢູ່ບໍ່? ບໍ່ ເພິ່ນໄປບ້ານນ້ອງສາວ. ອໍ ເຂົາຂີ່ລົດໄປໄດ້ຈອດເຮືອນ. ໄປກັນແຕ່ເຊົ້າພຸ້ນບໍ່? ແມ່ນ. ນ້ອງໂອ ພໍ່ບໍ່ໄດ້ຊວນບໍ່? ແຕ່ເກົ່າຄືວ່າຢາກໄປນຳພໍ່ ຄືເວົ້າໄວ້ມື້ນະວ່າຄັນນັ້ນ ໄປກໍບໍ່ໃຫ້ໄປດອກ. ແມ່ເພິ່ນບໍ່ໃຫ້ໄປ. ຢ້ານເດືອດບໍ່? ເວົ້າວຽກເວົ້າງານຊິໄປອີກ. ໄປຟັງນຳເລີຍອ້າຍ. ຢາກຮູ້ເນາະ. ຫຍັບໄປ ຫຍັບໄປນ້ອງໂອ. ແມ່ບໍ່ໃຫ້ໄປ. ອ້າຍກໍຢາກຮູ້ນຳເລີຍ ຜູ້ໃຫຍ່ ໄປບໍ່? ອ້າຍນີ້ສ່ຳພໍ່ຜູ້ທີສອງເດ້. ແມ່ເພິ່ນບໍ່ໃຫ້ໄປເພິ່ນວ່າ. ສະແດງວ່າໄປສອງຄົນເພິ່ນ. ແມ່ນ. ຫຼືວ່າມີເຖົ້າມີແກ່ໄປນຳບໍ່? ເພິ່ນເອົາລາບແລ້ວໄປນຳ. ພໍ່ລາບ ເຈົ້າວ່າພໍ່ໃຫຍ່ນ້ອງອັນໄອເດຍນະບໍ່? ສ່ວນມາກກໍຊິເປັນຜູ້ນັ້ນ. ກໍຄື ຄືບໍ່ປິດໄວ້ທາງນັ້ນ? ສະຫຼຸບແລ້ວ ບໍ່ມີຝາບໍ່? ຝາຍັງຢູ່ໃສ? ຝາຫາຍ. ສະຫຼຸບແລ້ວນີ້ ຄືເພິ່ນໄປກັນສອງຄົນ ແລ້ວກໍຊິວ່າພໍ່ຊື່ຫັ້ນແຫຼະໄປນຳ. ດຽວກໍຮູ້ວ່າເປັນແນວໃດເນາະ. ແຕ່ວ່າທາງນັ້ນ ໃກ້ແຕ່ງຢູ່ບໍ່ເດືອນ 6? ໂອ້ຍ ເດືອນ 6 ເບິດມື້ອື່ນນີ້. ແມ່ນຈະບໍ່? ແຕ່ມື້ອື່ນນີ້. ອັນນີ້ບໍ່ໄດ້ແຕ່ງ ທາງນ້ອງ ບໍ່ທັນ. ໃຜນອນຢູ່ລຸ່ມນີ້ມື້ຄືນນະ? ບໍ່ມີບໍ່? ພໍ່ກັບແມ່ນອນເທິງບໍ່? ນອນເທິງເບິດບໍ່? ນອນຢູ່ໃນຫ້ອງບໍ່ ຫຼືນອນຢູ່ຂ້າງນອກ? ບໍ່ວ່າຝົນຕົກນີ້ຫ້ອງ. ນ້ອງໂອໄດ້ໄປນອນຢູ່ໃສມື້ຄືນ? ນອນນີ້. ນອນນອກຄືກັນບໍ່? ກໍຖືວ່າມື້ນີ້ເກີດເຫດການຜິດພາດ ກໍຕ້ອງຂໍໂທດຂໍອະໄພເນາະ ເພາະເຮົາກໍຍັງໂທຫາທາງແມ່ເພິ່ນບໍ່ຕິດ ຕອນນີ້ໂທໄປເພິ່ນກໍບໍ່ຮັບ. ວ່າຊິບອກເພິ່ນຢູ່ ຊິລາຍງານເພິ່ນເນາະ ຢ້ານລາວເຂົ້າໃຈຜິດເດ້ ເພາະວ່າທາງນີ້ປະສານງານກັນບໍ່ລົງໂຕເນາະ ທາງບ່າວແສນກໍ ເປັນແນວໃດ? ຍັງບໍ່ທັນໄດ້ຮັບປາກວ່າຊັ້ນ. ຮັບປາກວ່າຊິມາເອົານະ ວ່າຊິມາເອົາ ເບິ່ງງານກ່ອນ ເບິ່ງກ່ອນວ່າເພິ່ນຊິໃຫ້ໄຖຫຍັງບໍ່ຫັ້ນນະ. ຢ້ານແລ້ວແລ້ວບໍ່? ຫຼືເພິ່ນຊິໃຫ້ເຮັດຫຍັງບໍ່ ກໍເລີຍບໍ່ທັນໄດ້ຮັບປາກນ້ອງ. ທາງນ້ອງນີ້ກໍວ່າ ໄດ້ ບໍ່ໄດ້ໄປໃສ ຄັນຊິມາຮັບກໍມາຮັບເລີຍ ອີ່ຫຍັງປະມານນີ້ ແມ່ນບໍ່? ເພາະວ່າໃນນາເຮົາກໍໄດ້ມີວຽກແລ້ວເນາະ ແລ້ວແລ້ວ. ແມ່ນ ນາກໍບໍ່ໄດ້ມີວຽກຫຍັງແລ້ວ ຊິມີກໍເຮັດຫຍັງບາດນີ້? ຊິເຮັດຫຍັງ? ຫາກໄມ້ກໍຍັງເຫຼືອໜ້ອຍດຽວໜຶ່ງ. ພຸ້ນແຫຼະ ບັດເຂົາມາໄຖໃໝ່ພຸ້ນແຫຼະ ເຂົາມາໄຖພານສາມພຸ້ນແຫຼະ ຊິເກັບຫາກໄມ້ໃໝ່ກໍໄດ້. ເມື່ອຍເນາະ. ເພິ່ນຊິເກັບຫາກໄມ້ໃໝ່ກໍພານສາມພຸ້ນແຫຼະບາດນີ້. ພານສາມກໍເກັບ ເຮົາເກັບໄປບໍ່ໄດ້ບໍ່ລອດດອກບາດນີ້. ໂອ້ ເດືອນ 11 ພຸ້ນ ຈັ່ງຊິປູກ ແມ່ນລະວະ? ເຂົາໄຖຖິ້ມໄວ້ຊື່ໆ. ໄຖຖິ້ມໄວ້ ມັນແດດແລ້ວກໍຕິດຈຸແລ້ວເຮີ້ຍ. ເອີ ກໍຄືແບບເຮົາວ່າງແລ້ວກໍອອກໄປເກັບ ເກັບຈຸ ມື້ໃດວ່າງມື້ນີ້ນະ ແບບບໍ່ໄດ້ເລັ່ງນີ້ ຄືລອບນີ້ ລອບນີ້ນະມັນເລັ່ງ ເຂົາເລັ່ງເດ້. ກິນເຂົ້າກັບຫຍັງກ່ອນນ້ອງໂອຍ ນ້ອງໂອ? ທັນໄດ້ກິນ. ຮະ? ທັນໄດ້ກິນ. ຍັງບໍ່ໄດ້ກິນບໍ່? ໂດຍ. ກິນເຂົ້າສວຍເນາະ. ມີຫຍັງກິນນະ? ແຊບເລີຍ. ພໍ່ກັບແມ່ໄດ້ກິນແລ້ວບໍ່ແຕ່ເຊົ້າມື້ນີ້? ຈັກນຳເພິ່ນ. ໃຜຕື່ນກ່ອນກັນ ລູກກັບພໍ່ກັບແມ່ນີ້? ພໍ່ກັບແມ່ໄດ້ຕື່ນກ່ອນ. ເອີ ຕື່ນແຕ່ເຊົ້າໄດ໋. ພໍ່ແມ່ຕື່ນກ່ອນ. ກະຖືວ່າເວົ້າເລື່ອງດິນເລື່ອງດອນກໍເປັນຂ່າວດີຫັ້ນແຫຼະພີ່ນ້ອງເອີຍ ຍາມໝໍຈໍຈັນເຂົ້າມາແລ້ວ. ຂ່າວດີ ຊິປິດນະບໍ່? ແມ່ນ ໃກ້ແລ້ວແຫຼະ ຄັນວ່າບໍ່ມີເຫດການຜິດພາດກັນ ມື້ນີ້ນີ້ບໍ່ແນ່ ອາດຊິໄດ້ພານ້ອງເພິ່ນໄປເຮັດບັດມື້ນີ້ ເຮັດພາສປອດເລີຍ. ບັດປະຊາຊົນ ພາສປອດ. ຊິໄປທ່ຽວທາງໃດ? ທ່ຽວຕ່າງປະເທດ. ແມ່ນບໍ່? ປາດໂທ້ ຖືວ່າໂຊກດີໄດ້ໄປທ່ຽວຕ່າງປະເທດ ຂ້ອຍຍັງບໍ່ໄດ້ໄປເລີຍ. ຈະໄປທ່ຽວຕ່າງປະເທດ ຄັນວ່ານອກປະເທດແລ້ວເປັນຕ່າງປະເທດເບິດນະ ຢູ່ໃສກໍດີ. ເປັນຫວຽດນາມກໍຕ່າງປະເທດຄືກັນ. ຢາກໄປຢູ່ເດ້ ຂ້ອຍກໍດີ. ປະເທດໄທກໍຕ່າງປະເທດ. ໄປຢູ່ບໍ່ຫວຽດນາມ? ນ້ອງໂອ ບໍ່ຢາກໄປບໍ່? ຂະເໝນກໍຕ່າງປະເທດ. ແລ້ວ ຄືບໍ່ຢາກໄປ? ກຸງເທບເດ້? ຢາກໄປ. ເອີ ກຸງເທບກໍຢາກໄປ ແຕ່ຫວຽດນາມມັນບໍ່ຢາກໄປເນາະ. ຄືບໍ່ຢາກໄປ? ຟັງພາສາເຂົາບໍ່ຮູ້ເລື່ອງນະບໍ່? ອັນນີ້ນະ ບໍ່ແມ່ນເຄີຍໄປໄທແລ້ວບໍ່? ບໍ່. ບໍ່ເຄີຍໄປຈັກເທື່ອບໍ່? ໄປແຕ່ວຽງຈັນນີ້. ອໍ. ຄັນໄປໄທກໍຕ້ອງມີແຫຼະ ບັດປະຊາຊົນ ພາສປອດກັບບັດປະຊາຊົນ. ຢ້ານວ່າ ຊິລັກໄປນະບໍ່? ຢ້ານວ່າຊ່ວງນັ້ນເຂົາແບບລັກລອບໄປ ມັນໄປງ່າຍມາງ່າຍ ນີ້ນະເນາະ. ຊ່ວງສະໄໝ ມີແຕ່ລຸ້ນເຮົາແຫຼະ ບໍ່ 10 ປີຄືນຫຼັງພຸ້ນ ລອຍໄປລັກໄປ. ມື້ນີ້ມັນອັນນັ້ນເດ້ ເຂົາບໍ່ໄປດອກ ລຳບາກນະ. ບໍ່ເຄີຍໄປຈັກເທື່ອດອກ. ໄປແລ້ວຊິບໍ່ຢາກມາ. ໝູ່ນ້ອງແຕບໍ່ເນາະ ຍ່າງຜ່ານກ້ອງບຶບບັບບຶບບັບນີ້. ໃສ? ຍັງບໍ່ຢາກເຂົ້າບໍ່? ໃສວ່າຊ່າງຊິມາເຮັດມື້ນີ້ບໍ່ໄດ້ມານະ? ອໍ ພວກມົງພວກໄມ້ເດ້ຊະ ເຂົາຍັງບໍ່ໄດ້ມາສົ່ງບໍ່? ສົ່ງ ກຳລັງສົ່ງແຕ່ເສົາ. ເສົາດຽວນີ້ບໍ່? ເອີ ເສົາປູນນີ້. ເສົາໜຶ່ງ ໄປຕໍ່ກະເທີບອອກມາໃຫ້ນ້ອງແຕ. ຊິວ່າຈັ່ງໃດຕໍ່ບາດນີ້? ຕໍ່ກະເທີບນີ້ ອັນປົກເລີຍບໍ່ ອັນນັ້ນ ອີຫຍັງເກາະ ອັນນັ້ນນະ. ແມ່ນແລ້ວຫວາ? ອີຫຍັງເອີ້ນແສງບໍ່? ເອີ ທໍ່ນະ. ເອີ. ເຂົາເຈົ້າເທສູງເນາະ ອັນນີ້ນະ ຫ້ອງນ້ຳນະ ບໍ່ແຕກງ່າຍດອກ. ເອົາຂຶ້ນມານະ. ມື້ນີ້ບໍ່ໄດ້ໄປທາງໃດເນາະ ມັນຊິຄຸໃສ່ອັນນັ້ນແຫຼະ. ຄົນມັນຊິມາລຽວນ້ຳແນວໃດ. FC ແຮ່ງວ່າຢູ່ ໂດໂດເດເດ. ເປັນຫຍັງ? ອ້າວ ໂອ້ ມື້ນີ້ເຮືອນນີ້ກໍສະອາດສະອ້າງເນາະ ແປນໃນຫູໃນຕາອີ່ຫຼີເຮືອນນີ້. ໃຜເກັບນີ້ ນ້ອງແຕ່ບໍ່? ເກັບກວາດນີ້ ທຳຄວາມສະອາດ ຫຼືວ່າແມ່ບໍ່? ຢ້ານວ່າແມ່ມາແລ້ວແມ່ເກັບໃຫ້ລູກໆເດ້ຊະ ເປັນນັ້ນແບບຢ່າງໃຫ້ລູກໆນີ້ເດີ ລູກເອີຍ ພາກັນເຮັດເອົາເດີ ແບບນີ້ເດີ. ລູກໂອ ລູກແຕ່ເອີຍ ລູກບອຍ ເບິ່ງເອົາເດ້ ແມ່ຊິບອກນີ້ ບອກເທື່ອດຽວເດ້ ບໍ່ບອກຫຼາຍເທື່ອເດ້ ບອກເທື່ອດຽວແລ້ວໃຫ້ຈົດໃຫ້ຈຳນະ ແບບນີ້ນະ. FC ບາງຄົນກໍເວລາເຮົາໄປຖ່າຍຄລິບມັນສອງຄົນນະ ກໍເບິ່ງຄລິບໃຫ້ແດ່ເດີພີ່ນ້ອງເອີຍເນາະ ຄັນວ່າບໍ່ມັກບໍ່ຊົມບໍ່ຊອບເພິ່ນກໍດີ ເປີດຖິ້ມໄວ້ກໍໄດ້ຢູ່ດອກ ບໍ່ວ່າກັນ. ໄປບໍ່ ໄປຕາມພໍ່? ຮະ? ໄປບໍ່? ໄປໃສ? ຊິພາໄປ ໄປໃສ? ພຸ້ນແຫຼະ ໄປໂນນສັນ. ແມ່ເພິ່ນບໍ່ໃຫ້ໄປ ລາວມາຫຍັງ? ໄປໂນນສັນບໍ່ນີ້? ໄປບໍ່? ແມ່ເພິ່ນບໍ່ໃຫ້ໄປ. ໄປ ນະ ໂທໄປກໍບໍ່ຮັບເນາະ ແມ່ເພິ່ນກໍດີ ທັງແມ່ທັງພໍ່ແຫຼະ. ສົງໄສເຂົາເຈົ້າກຳລັງ ໂຕກັນບໍ່ຈັກ ເວົ້າວຽກກັນ ຄຸຍກັນບໍ່ລົງໂຕ. ໄດ້ຊິໄປພຸ້ນບໍ່ດຽວນີ້? ນະ ຜູ້ນີ້ກໍສົນໃຈ ໄປແຫຼະ ໄປກັບນ້ອງແຕ່ນະ. ນ້ອງບອຍນຳແຫຼະ. ທາງນ້ອງ ແມ່ນ້ອງບໍ່ໃຫ້ໄປ. ມັນເລື່ອງຂອງເຂົາເພິ່ນວ່າ. ໄມ່ໃຊ່ເລື່ອງຂອງເຮົາ ເລື່ອງຂອງຜູ້ໃຫຍ່ເຮົາ. ອັນນີ້ເປັນເລື່ອງຂອງຜູ້ໃຫຍ່ເນາະ ເດັກເພິ່ນບໍ່ກ່ຽວ ເພິ່ນຊິຄຸຍກັນ. ອັນນີ້ເຮົາ ມັນບໍ່ແມ່ນໜ້າທີ່ຂອງເຮົາເດ້. ໜ້າທີ່ຂອງເຮົາຄືຟັງ. ໄປໂດຍແຕ່ ໄປແຕ່ເຊົ້າ ພຸ້ນ ໄປແຕ່ເຊົ້າ ກໍບາງທີເພິ່ນກໍຍັງລໍແບບຍາດພີ່ນ້ອງເພິ່ນມາຄົບແນວນີ້ນະ ມັນກໍສວຍ ກໍມາລວມກັນ ເພື່ອນັ້ນເນາະ ແຮ່ງດີ ຍາມໄຮ່ຍາມນານີ້ຊະ ລໍຜູ້ນັ້ນຜູ້ນີ້. ນ້ຳລາວໃສແລ້ວເດ້. ຫືມ? ນ້ຳໃສແລ້ວ. ນ້ຳຍິ້ມຢູ່ບາດ. ເອົ້າ ຊິຕາຍກໍບາດນີ້. ສົ່ງນະ ບໍ່ໄດ້ໄປຊື້ເພີ່ມບໍ່? ຍັງເຫຼືອຢູ່ຕິເງິນ? ເຫຼືອ. ກໍໄປຊື້ມາເພີ່ມອີກ ແມ່ເພິ່ນແຮ່ງວ່າໄດ້ສົ້ມຕົວດຽວໜຶ່ງວ່າຊັ້ນ. ເພິ່ນແຮ່ງເວົ້າຄັກແລ້ວວ່າໃຫ້ບ່າວລາວເກັບໄວ້ໃຫ້ເດີເງິນ ໃຫ້ 50 ກໍພໍວ່າຊັ້ນ. ເງິນຫຍັງ? ເພິ່ນບໍ່ຢາກໃຫ້ຫຼາຍເດ້. ເງິນໄປຮັບຈ້າງນະບໍ່? ເງິນໄປຮັບຈ້າງ ເງິນຫຍັງກໍຕາມ ບໍ່ໃຫ້ລູກໂອໃຊ້ເງິນຫຼາຍ ຟຸມເຟືອຍ. ໃຊ້ເງິນຫຼາຍ ເກັບເງິນຫຼາຍ. ນີ້ແມ່ນບໍ່ຊ່າງນະ. ເສື້ອຜ້າຍັງບໍ່ຫຼາຍ ກໍຊື້ເສື້ອຜ້າກ່ອນ. ຊັກແລ້ວບໍ່? ສົ່ງໄປໃສ່ໄຖນາມື້ນີ້ ຈະເຫັນນີ້ຕາ. ຊັກນ້ຳ ຕົ້ມນ້ຳແລ້ວບໍ່? ມີເສື້ອຜ້າເພິ່ນຈະຕາກຢູ່ທາງລົງຄັນໄດ. ເສື້ອຜ້ານ້ອງນີ້ລະ ຄືຕາກສູງແທ້. ຄືບໍ່ ຄືວ່າຕາກຢູ່ລຸ່ມພີ້ ຄືນະ ນີ້ວ່າ ຈະບໍ່ໄດ້ລອດມາບໍ່? ບໍ່ເລະຕິ ເຂົ້າທາງນີ້ ນີ້ວ່າ ຂ້ອຍເຂົ້າທາງໃດບາງຢ່າງ. ບໍ່ໃຫ້ຕາກສູງເດີ ບາດນີ້ເສື້ອຜ້າເດີ. ໂດຍ. ເຮັດອອກຈາກຫ້ອງນ້ຳບໍ່ໄດ້ບາດນີ້. ບໍ່ແລ້ວໝ່ອງມັນແດດ ມັນຝົນຕົກ ບໍ່ຢ້ານຝົນຕົກ. ບໍ່ແມ່ນສະຫຼົບແລ້ວບໍ່ ຜູ້ເຂົ້າຫ້ອງນ້ຳນະ ມັນຮ້ອນ. ເປີດປະຕູບໍ່ໄດ້. ໂອ້ ບໍ່ໄດ້ອັນນັ້ນ. ຮະ? ເຮືອນຍາຍນີ້ຊິແລ້ວມື້ນີ້ເນາະ. ແລ້ວມື້ນີ້ເລີຍເຮືອນເພິ່ນ. ງາມອີ່ຫຼີເຮືອນລາວນີ້ ຄັກເດີ. ຊົງດຽວກັນຕິນີ້ເນາະ. ຮະ? ຕໍ່ມານີ້ເນາະ. ຊົງດຽວກັນ. ຄັກແລ້ວບາດນີ້ນະ ຈຸກັບຫ້ອງນ້ຳເລີຍເນາະ. ແຕ່ກີ້ຄືຫ້ອງນ້ຳໄກ ບາດນີ້ອອກແຕ່ຄົວເຂົ້າຫ້ອງນ້ຳ. ພີ່ນ້ອງເອີຍເນາະ ກະເວົ້າເລື່ອງທີ່ດິນທີ່ດອນນີ້ກະຍັງຂາດງົບຢູ່ 5,000 ບາດ ຕອນນີ້ກະດີເນາະ. ກະຫວັງວ່າ ເພື່ອຮອດວັນທີ 18 ນີ້ກໍໜ້າຊິມີແບບເຂົ້າມາເພີ່ມເຕີມຫັ້ນແຫຼະ ໃດກໍດີເນາະ ລໍລຸ້ນນຳກັນວ່າຊິເປັນຈັ່ງໃດ. ຄິດວ່າຄືຊິບໍ່ເກີນກຳລັງສັດທາຜູ້ຫຼັກຜູ້ໃຫຍ່ດອກ. ມື້ນີ້ກໍວັນສຸກ 15 ສຸກ 16 ເສົາ ອາທິດ 18 ຈັນເນາະ 18 ວັນຈັນ. 18 ວັນຈັນ ວັນຈັນເນາະ ເປັນມື້ອີ່ຫຍັງ ຄືວ່າມື້ງາມຍາມດີ ມື້ປັກທຸງໄຊ ຄືເພິ່ນເວົ້າຫັ້ນແຫຼະ ມື້ງາມຍາມດີກໍແມ່ນນັ້ນແຫຼະ ຄືວັນຈັນ ສາວມຸກຂີ່ລົດມາກ່ອນເນາະ ຊິຮອດນີ້ລະ ສາວວຽງຂີ່ຫຼັງ ວັນຈັນນີ້ກໍຂ້ອຍຊິໄດ້ໄປສົ່ງດຽວໄດ້ເນາະ. ສົ່ງຜູ້ດຽວໄດ້ສອງຄົນ ກໍສອງຄົນ ແລ້ວກໍຂ້ອຍຊິສົ່ງ ຂ້ອຍອັດສາມໄປເລີຍ. ພາຊ່າງຫິ້ວມື້ນີ້ ມີຄວາມພ້ອມສ່ຳໃດດຽວນີ້? ຮະ? ມີຄວາມພ້ອມສ່ຳໃດ? ພ້ອມຫຍັງ? ພ້ອມຊິເປັນເຈົ້າຂອງທີ່ດິນນະ ຄິດວ່າຊິໄດ້ເປັນຢູ່ບໍ່? ມາຮອດຈຸດນີ້ລະ ຄິດວ່າຊິໄດ້ເປັນຢູ່? ຮ້ອຍເທົ່າພັນເທົ່າແຫຼະ ຮ້ອຍເທົ່າພັນເທົ່າ ດີໃຈເນາະ ເກີນຮ້ອຍ ເທົ່າພັນເທົ່າວ່າຊັ້ນ. ມາຮອດຂະໜາດນີ້ແຫຼະເນາະ. ໂດຍ. ຄັນໄດ້ເປັນແລ້ວກໍຮັກສາໄວ້ດົນໆໄດ໋ ຄອບຄອງໄວ້ດົນໆໄດ໋ນ້ອງໂອເອີຍ. ພະຍາຍາມຫັ້ນແຫຼະ ໄດ້ເປັນເຈົ້າຂອງແລ້ວກໍຄອບຄອງໄວ້ດົນໆ ຮັກສາໄວ້ ທຳດີເຂົ້າໄວ້. ຍັງວ່າລາວຄືຍິ້ມ ຫື? ກໍຍິ້ມໄປນີ້ແຫຼະເນາະ ຄົນເຮົາໃຜຊິໜ້າບູດໜ້າບຶ້ງ ແລ້ວບໍ່ໄດ້ມີຄວາມຄຽດຄວາມທຸກອີ່ຫຍັງ. ຄັນຄົນເຮົາມີຄວາມທຸກຄວາມຄຽດແລ້ວ ມັນເຮັດໃຫ້ສຸຂະພາບຈິດນີ້ ເຂົາຮຽກວ່າ ໝົ່ນໝອງໂສກເສົ້າແຫຼະ ມັນກໍທຸກ ແລ້ວມັນກໍໜ້າຫ່ຽວໜ້າຍົນເຂົາໄດ໋ ເຖົ້າໄວຄົນເຮົາ ຄັນຄຽດນະ. ເຫັນບໍ່ ອາຍຸ 17 18 ກໍຢາກວ່າເຂົ້າ 30 ປີແນວນີ້ໄດ໋. ກໍຮຽກວ່າທຸກວຽກ ບໍ່ ທຸກວຽກກໍມາທຸກຄວາມຄິດຄືກັນນັ້ນແຫຼະ. ທຸກວຽກນີ້ຊິເຖົ້າໄວບໍ່ແມ່ນບໍ່? ທຸກຈິດທຸກໃຈຄືກັນນັ້ນແຫຼະ. ແມ່ນບໍ່ນ້ອງໂອ? ໂດຍ. ຄັນຄົນເຮົານີ້ ຈິດແຈ່ມໃສນີ້ແບບວ່າລ່າເລີງຕະຫຼອດນີ້ ເຮົາບໍ່ໄດ້ມີ ຄວາມທຸກ ແນວຄິດໃຫ້ມັນຄຽດມັນຫຍັງນີ້ ມັນໂສກມັນເສົ້າ ມັນບໍ່ໄດ້ໝົ່ນໝອງໃດ ຊີວິດຈິດໃຈ ໜ້າຕາກໍລ່າເລີງ. ຖ້າມື້ໃດກໍມີແຕ່ໂສກແຕ່ເສົ້າ ນັ່ງໜ້າບູດໜ້າບຶ້ງຢູ່ນັ້ນນີ້ ເອົາໄວ້ແລ້ວນັ້ນນະ ຢ່າງໜ້ອຍກໍ ຜົວລາວນີ້ເວົ້າຊິນ້ອງແລ້ວນີ້ ແລ້ວກໍເຖົ້າ ຜົວລາວນີ້ ບໍ່ໄດ້ເວົ້າໃສ່ໃຜແລ້ວ ເວົ້າປຽບທຽບໃຫ້ຟັງຊື່ໆ. ປຽບທຽບມັນຖືກເຮົາເລີຍນະ. ແມ່ນຊະບໍ່? ອ້າວ ຍັງມີຜູ້ຍັງເວົ້າຄວາມຈິງບໍ່ດຽວນີ້? ເວົ້າຄວາມຈິງແລ້ວ. ຖືກນ້ອງແຕ່ວ່າຊັ້ນ ທີ່ເວົ້າມາເບິດນີ້. ແລ້ວນີ້ແຫຼະ ມື້ໃດມັນບໍ່ໄດ້ເວົ້ານຳໃຜ ມັນກໍໜ້າບູດໜ້າ ຫັ້ນແຫຼະ ຍັງວ່າຢ່າຄຽດ ເລື່ອງບໍ່ເປັນເລື່ອງນະ. ອາລົມບໍ່ດີກໍຍິ້ມໄວ້ກ່ອນເນາະ. ແມ່ນ ເຂົາຮຽກວ່າ ນ້ຳຂຸ່ນເອົາໄວ້ໃນ ນ້ຳໃສເອົາໄວ້ນອກກ່ອນ ເພິ່ນວ່າ. ທຸກກໍໄປນັ່ງທຸກຢູ່ຜູ້ດຽວ. ຫັ້ນເດ. ກໍແນວວ່າຕອນບໍ່ມີໃຜມາແລ້ວກໍລີບເຂົ້າຫ້ອງເລີຍ. ແມ່ນ ຊິໄຫ້ກໍໄຫ້ໂລດ ລະບາຍເຕັມທີ່ ປົດທຸກໄດ້ເຕັມທີ່. ເອົາປາກະປ໋ອງລົງມາເຮັດກິນໃຫ້ແມ່ນ້ອງແຕ່ ເບິດແລ້ວຊະບໍ່? ຮະ? ຜັດມາດູ ຜັດມາ ເອົາມາຜັດດູ ມາຜັດໃຫ້ອ້າຍກິນເບິ່ງດູ ເຮັດໃຫ້ອ້າຍກິນເບິ່ງດູຈັກເທື່ອໜຶ່ງ. ໂອ້ຍ ເອົາລົງມາໂລດ. ຍັງ ບໍ່ ບໍ່ພື້ນ ຍັງມີບໍ່? ເສັ້ນໝີ່ກໍຍັງມີບໍ່? ມາມ່າໄຂ່ໄດ້ເບິດແລ້ວບໍ່? ຍັງ. ສະແດງວ່າກິນບໍ່ໄດ້ອັນນັ້ນປານໃດເລີຍ. ຂອງກິນເຂົາກໍຍັງມີກິນຢູ່ ຂອງແຫ້ງ. ບາງທີມັນກໍເຊົ້າໄຂ່ແລງໄຂ່ ມັນກໍໃຜຊິກິນໄດ້ຕະຫຼອດແທ້. ແຕ່ເອົາໄຂ່ມາທອດແຕ່ ນັ້ນ ເອົາໄຂ່ບາດນີ້ ແຕ່ ບໍ່ກິນແລ້ວປາກະປ໋ອງ. ອ້າຍໃຫ້ເອົາໄຂ່ມາທອດນະ ຢ່າໜ້າບູດໜ້າບຶ້ງເດ້. ຄິດຜິດຊີວິດປ່ຽນເດ້. ຄິດຜິດຊີວິດປ່ຽນ. ຮູ້ດີອີກເນາະ. ຄິດຜິດຊີວິດປ່ຽນໄດ໋ນ້ອງແຕ່. ນ້ອງແຕ່ເອີຍ ເພິ່ນວ່າເຮົາກຳລັງທ້ອງກຳລັງໄສ້ນີ້ ຄັນຢາກໃຫ້ລູກນີ້ອອກມາຜູ້ຈົບຜູ້ງາມແຫຼະ ຫ້າມຈົ່ມຫ້າມຫຍັງເນາະ. ຫ້າມຈົ່ມຫ້າມອີ່ຫຍັງ ສະອາດສະອ້າງແຫຼະ ໃນຕົນໃນໂຕກັບບ່ອນຢູ່ບ່ອນເຊົາ. ຄັກແນ່ເດີນ້ອງແຕ່ນີ້ເດີ. ບໍ່ໃຫ້ໜ້າບູດໜ້າບຶ້ງ. ແມ່ນ ບໍ່ໃຫ້ໜ້າບູດໜ້າບຶ້ງ. ຄັນຢາກໃຫ້ລູກອອກມາຜູ້ຈົບຜູ້ງາມ. ຫຼຸດເອົາໄປວ່າຫຼຸດ ອ້າຍ ນ້ອງບອຍຄືກັນເດີ ບໍ່ແຕ່ນ້ອງແຕ່ເດ້ ຜູ້ເປັນພໍ່ຄືກັນເດ້. ອ້າຍຊື່ກໍຮ້າຍ. ຄັນຢາກໃຫ້ລູກອອກມາຜູ້ຈົບຜູ້ງາມ ຜູ້ຮູ້ຜູ້ດີແຫຼະ ເຮືອນຊານລານແປ້ນເຮົາ ບ່ອນຢູ່ບ່ອນເຊົານີ້ແຫຼະ ໃຫ້ສະອາດສະອ້າງ ໃຫ້ເປົ່າໃຫ້ແປນ. ເອົາໄປມາ ອ້າຍຢູ່ຊື່ກໍຮ້າຍເນາະ. ໂອ້ຍ ເຫັນເດ້ເຮີ້ຍ ເດ້ ອ້າຍຢູ່ຊື່ກໍຮ້າຍບາດນີ້ ແບບວ່າອາລົມແປປວນ. ຍົກຂຶ້ນເບິ່ງດູຮະ ໄຂ່ເຫຼືອຫ້າລູກສຸດທ້າຍ ແມ່ນບໍ່? ແມ່ນ ເຫຼືອຫ້າລູກສຸດທ້າຍ. ເກັບປາໄວ້ ເກັບໄຂ່ໄວ້ ມີໄຂ່. ໄຂ່ກໍເຫຼືອຫ້າລູກສຸດທ້າຍ. ຫາຊື້ມາລ້ຽງເນາະ. ເອົ້າ ນຶກວ່າຢູ່ໄດ້ນ້ອງແຕ່ ຄາບດຽວເທົ່ານັ້ນແຫຼະ ໃຫ້ນ້ອງໂອກິນ. ມີແຕ່ສ້າງເພິ່ນລະກິນຢູ່ນີ້. ນ້ອງຊອດເອງ. ສີ່ຟອງໄດ້ບໍ່? ຫ້າ. ອ່ະ ກໍຊິໄດ້ ຄືຂ້ອຍກໍຍັງກິນຄາບດຽວໄດ້. ຈົບຄລິບໄວ້ສ່ຳນີ້ແຫຼະ ຕໍ່ໄປ ສາມຄົນ ສີ່ຄົນນະ. ໄປເບິ່ງທາງນ້ອງເພິ່ນເນາະ ເຮັດຢູ່ເຮັດກິນ ຈະໄດ້ກໍເປັນກຳລັງໃຈແດ່ເດີພີ່ນ້ອງເອີຍ. ຂອບຄຸນ ຂອບຄຸນ FC ທີ່ເຂົ້າມາເບິ່ງມາຊົມເດີ ຕັ້ງແຕ່ຕົ້ນຈົນຈົບຄລິບເນາະ. ຝາກກົດໄລກົດແຊ ກົດຕິດຕາມພີ່ນ້ອງເອີຍເນາະ. ຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າພີ່ນ້ອງ. ສະບາຍດີນ້ອງໂອຍ ສະບາຍດີ. ສະບາຍດີ ສະບາຍດີ.